ມື້ນັ້ນເສື້ອ ໂດຍ ເສື້ອລຸງຈັນ ຈັນນັ້ນຊື້ໃຫ້. ໝໍ້ທີ່ຊື້ມາໃຫ້ຫັ້ນບໍ່ ນີ້ແມ່ນບໍ່? ບໍ່ແມ່ນ ບໍ່ແມ່ນເນາະ. ອໍ ໝໍ້ນັ້ນ ແຕກ ເອົາໄວ້ ເຮັດກິນແລ້ວກໍເອົາໄວ້ໃນເຮືອນ ເອົາໄວ້ໃນເຮືອນ ເຮັດກິນແລ້ວເອົາໄວ້ໃນເຮືອນ. ຄິດວ່າມັນເພແລ້ວນະ ກະບັດໜ້າຊິບໍ່ໄດ້ຊື້ແບບນີ້ຫັ້ນນະ. ຄລິບເປີດພາບມາກະພີ້ແຫຼະ ຢູ່ບ້ານຊ່ອງຂອງນ້ອງຕົ້ນກ້າ ພີ່ນ້ອງເນາະ. ເບິ່ງວຽກເບິ່ງງານເຮົາກ່ອນຊະກ່ອນ ວ່າຮອດໃສ ເດີນທາງໄປຮອດຂັ້ນຕອນໃດ. ໂອ້ ຍັງອັນນີ້ເດີພີ່ນ້ອງເດີເນາະ ຍັງໄມ້ບັນໄດເນາະ ຍັງໄມ້ບັນໄດນີ້ກັບອັນນີ້. ໃສ ຂຶ້ນເບິ່ງກ່ອນ. ເອົາ ມື້ນີ້ທັງຊ່າງເພິ່ນພັກເນາະ. ມາເດີ ເອົາເນາະ. ໂອ້ ເພິ່ນຕິດປະຕູເລີຍຕົວະນີ້. ອໍ ອັນນີ້ເພິ່ນແນວໃດອັນນີ້? ເຂົ້າທ່າຢູ່ເດ້ນີ້. ເອີ ເນາະ. ລື່ນດີເນາະ. ເອົາ ບໍ່ມີສຽງກອກໆແກກໆເນາະ. ໄດ້ນ້ອງຕົ້ນກ້າ. ໂອ້ ສະບາຍດີນ້ອງ ສະບາຍດີ. ເປັນຈັ່ງໃດບ້ານຊ່ອງເຮືອນຊານ? ຄັກບໍ່? ປະຕູເປີດງ່າຍ. ອໍ ເພິ່ນຍັງບໍ່ໄດ້ໃສ່ນີ້ໃຫ້ເນາະ. ໂດຍ ແນວອັນຈັບນີ້ນະ ຊື້ມາໃຫ້ເພິ່ນຄົບເບິດແລ້ວແຫຼະພີ່ນ້ອງເນາະ. ເອົາ ຄ່ອຍເປັນຄ່ອຍໄປ ເອົາ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະ ທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົາ ມື້ນີ້ເດີນທາງຂຶ້ນມາຮອດຈອດເຖິງ ກໍແວະວຽນມາຫານ້ອງຕົ້ນກ້າເພິ່ນ. ນິໄສນ້ອງ ເປີດເບິ່ງຢູ່ປະຕູປະຕ່າງ. ເປີດງ່າຍຢູ່ເນາະ. ເອົາ ອັນຝັ່ງນີ້ເດ້ຊະ ຝັ່ງນີ້ເດ້ຊະ. ເຮົາກໍໄດ້ລອງເບິ່ງເດ້ພີ່ນ້ອງເນາະ. ນັ້ນໆ ໂຕນະ ເປີດເບິ່ງຢູ່. ຄັກເນາະ. ໂດຍ ໃສ່ໂຕນະ ເປີດເບິ່ງຢູ່ໂຕນະ. ຕິດຂັດບ່ອນໃດບໍ່ຈັກ. ເນາະ ເອົາ ຄັກແລ້ວບາດ. ເພິ່ນຍັງບໍ່ໄດ້ໃສ່ແນວຈັບໃຫ້ເນາະ. ສັງກະສີຍັງບໍ່ທັນຕິດ ຕິດວັນອາທິດພີ່ນ້ອງເນາະ. ແມ່ນຢູ່ພີ່ນ້ອງເນາະ. ມື້ອື່ນແລ້ວເລີຍ ມື້ອື່ນນີ້ແລ້ວ ແມ່ນຕິດສັງກະສີນີ້ແມ່ນແລ້ວເນາະ ມື້ອື່ນພີ່ນ້ອງເນາະ. ໂອ້ຍ ໂອ້ ໄມ້ອັນນີ້ນີ້ຍັງຢູ່ເສັ້ນໜຶ່ງເນາະ. ໂດຍ ເພິ່ນຊິເຮັດຮາວບັນໄດເນາະ ແລ້ວກໍໄມ້ໜ້າ 5 ຄູນ 10 5 ຄູນ 15 ບໍ່? 5 ຄູນ 15 ແມ່ນ 5 ຄູນ 15. ໂອ້ ເພິ່ນເຮັດຫຍັງນີ້? ນີ້ຫວາ ບໍ່ຮູ້ນຳເຂົາຕ່າງປະເທດ. ຍັງບໍ່ແລ້ວ ຍັງບໍ່ແລ້ວເນາະ. ໂດຍ ອັນນີ້ກໍຍັງບໍ່ໄດ້ໃສ່. ເພາະວ່າມັນບໍ່ຖືກ. ມັນບໍ່ຖືກຄືອັນນີ້ໝົດ. ເນາະ ບໍ່ເປັນຫຍັງ ຜິດພາດໜ້ອຍໜຶ່ງ ລາວກໍໄດ້ ຜິດພາດໜ້ອຍໜຶ່ງ ບໍ່ເປັນຫຍັງ. ເພິ່ນຄິດວ່າຊິໃສ່ລູກບິດບໍ່ຈັກ. ນີ້ ເປີດງ່າຍເປີດໄດ້ແທ້ລະເນາະ ບໍ່ມີສຽງກະນອນແນ່ໆ. ໂດຍ ທີ່ຊ່າງເພິ່ນພາກັນຕິດນີ້ ເພາະວ່າເພິ່ນຢາກໃຫ້ມັນມີຫຼັງຄາເສຍກ່ອນເນາະ ເພິ່ນຈຶ່ງປິດປະຕ່າງປະຕູ ຢ້ານໄມ້ມັນຫ່ຽວເຂົ້າອີກເນາະ. ຢ້ານຝົນມາ. ຢ້ານຝົນມາ. ໂດຍ ເພາະວ່າຢູ່ທາງຊາຍແດນນີ້ ກຳນົດກຳຊາບໍ່ໄດ້ເດ້ພີ່ນ້ອງເນາະ ການທີ່ວ່າຟ້າຝົນເນາະ ເພາະວ່າຕິດຊາຍແດນຫວຽດ ພາຍຸເຂົ້າຫວຽດນີ້ກໍແມ່ນຮຽບຮ້ອຍໂລດໄດ໋ນີ້. ເອົາ ມື້ອື່ນພີ່ນ້ອງເນາະ ມາເບິ່ງຜົນງານຊ່າງເພິ່ນພີ່ນ້ອງເນາະ. ນີ້ເດີນ້ອງຕົ້ນກ້າ ອ້າຍຊິເວົ້າເດີເນາະ. ໂດຍ ອ້າຍເພິ່ນວ່າຫ້ອງນີ້ຍັງບໍ່ໄດ້ຟ້າວກັ້ນເນາະ. ໂດຍ ຊິແອ້ມຝາຂ້າງກ່ອນເດີເນາະ. ໂດຍ ຊິແອ້ມຝາຂ້າງກ່ອນ ແລ້ວຈຶ່ງອັນນັ້ນ. ລູກຕິ່ງນີ້ກໍຊິເບິ່ງຕື່ມອີກພີ່ນ້ອງເນາະ. ມາຮອດກໍແວະຫານ້ອງເພິ່ນກ່ອນພີ່ນ້ອງເນາະ. ບ້ານພົງບ້ານພັບນີ້ຄົບເນາະ ເພາະວ່າໃຫ້ທາງເພິ່ນໄລ່ໃຫ້ຮຽບຮ້ອຍ ທາງຮ້ານຄ້າຮ້ານຂາຍເພິ່ນເນາະ. ຄັກໆ ພີ່ນ້ອງເນາະ. ໂອ້ຍ ມີແຜ່ນມີຝານີ້ ຢາກໄດ້ແຜ່ນໄດ້ຝາມານີ້ ຄືຊິແລ້ວເລີຍນີ້ເນາະ. ແມ່ນ ຖ້າໄດ້ຄົບແລ້ວແລ້ວ. ມັນຈະຝາຂ້າງພີ່ນ້ອງເນາະ. ເອົາ ຄ່ອຍເປັນຄ່ອຍໄປ. ມັນບໍ່ໄດ້ຈັ່ງໃດກໍຫາເອົາໃບຕອງແຫ້ງມາປິດເອົາກ່ອນເນາະ ນ້ອງຕົ້ນກ້າເນາະ. ໂດຍ ເອົາເນາະ ທາງຊ່າງເພິ່ນບໍ່ຢູ່ມື້ນີ້ ເພິ່ນຢຸດພັກ ບັນໄດກໍຍັງບໍ່ໄດ້ຂຶ້ນ ບໍ່ໄດ້ຫຍັງຊ້ຳ. ເດ້ ປູນເດ້ສະ ປູນ ປູນເພິ່ນ ມັນຕ້ອງເຮັດບັນໄດກ່ອນເດ້ເນາະ ຕ້ອງເຮັດອັນນັ້ນ. ພີ້ ຍັງຂຶ້ນຍັງລົງທາງນີ້ຢູ່ພີ່ນ້ອງເນາະ. ທາງລຸງຈັນເພິ່ນມາພ້ອມ ລຸງຈັນມື້ກີ້ນີ້ ມາພ້ອມລຸງຈັນ ເພິ່ນເອົາລົດຂຶ້ນໃສ່ທ້າຍລົດເນາະ. ຄືຊິແລ້ວເຮົາເຂົ້າມາຊີ້ນີ້ ເຮົາກໍຈັ່ງຊິໄດ້ແບ່ງກັນໄປເນາະ ທາງໜຶ່ງກໍໄປພຸ້ນແຫຼະ ບ້ານໜອງງາມເນາະ. ນ້ອງເພິ່ນຄອດລູກໃໝ່ເນາະ ທາງບໍ່ເພິ່ງກໍຍັງບໍ່ໄດ້ເຂົ້າໄປຢູ່. ເອົາ ເບິ່ງຮູບຮ່າງແບບນີ້ເດີເນາະ. ເອົາ ເປັນໃດນ້ອງຕົ້ນກ້າ ຄັກຢູ່ບໍ່? ຄັກ. ນະ ວ່າຊິເອົາອັນໜໍ່ກ້ວຍເມືອແຕ່ລະລອບ ຍັງບໍ່ທັນໄດ້ເອົາເມືອຊ້ຳ. ລອບໜ້າເດີ ຢ່າລືມເດີ. ຍັງຈະເມືອ ວັນອາທິດພຸ້ນແຫຼະເນາະ ຊິໄດ້ເມືອວັນເສົາວັນອາທິດພຸ້ນແຫຼະ. ເອົາມາປູກໄວ້ ຊິຂຸດເອົາໄວ້. ມັນບໍ່ຕາຍບໍ່ນ້ອງ? ເອົາ ຂຸດໄວ້ມັນບໍ່ຕາຍບໍ່? ບໍ່ ເພາະວ່າຄືນໜຶ່ງເດ້. ຂຸດເອົາໄວ້ຄືນໜຶ່ງ ຂຸດໄວ້ຄືນໜຶ່ງ ຄືຊິບໍ່ເປັນຫຍັງດອກເນາະ. ໂດຍ. ຕົ້ນໝາກຂ້າວໂພດບໍ່ນີ້? ແມ່ນ ຂ້າວໂພດ. ນ້ອງໄຊເພິ່ນເຂົ້າມາຢູ່ບໍ່ມື້ນີ້? ບໍ່ ຍັງ. ນ້ອງໄຊຍັງບໍ່ທັນເຂົ້າມາຢູ່ກັບພໍ່ເພິ່ນເນາະ. ໂດຍ. ນີ້ເພິ່ນຕໍ່ໄຟ ເພິ່ນຕໍ່ຢູ່ນີ້ພີ່ນ້ອງເນາະ ເພິ່ນເອົາຖົງຄອບໄວ້ຢູ່. ສາຍບໍ່ຮອດ ບໍ່ແມ່ນສາຍບໍ່ຮອດ. ສາຍບໍ່ເຖິງ ເພິ່ນລົງທຶນຊື້ໃໝ່ເດ້ພີ່ນ້ອງເນາະ. ຕອນແລກວ່າຊິໃຫ້ບ່າວເພິ່ງຊື້ໃຫ້ ມັນກະເປັນຂອງຊ່າງເລີຍນະ ກໍເລີຍວ່າໃຫ້ອ້າຍເພິ່ນຊື້ເອງເນາະ. ໂອ້ ສາຍໄຟຢ່າງດີເລີຍເດ້ນີ້. ໂອ້ ໄດ້ຫຍັງກິນເຂົ້າແລງນ້ອງຕົ້ນກ້າມື້ນີ້? ໄດ້ຂອງອ້າຍເອົາມາ ອາຫານອ້າຍເອົາມາແຫຼະ. ແບ່ງຊ່າງເພິ່ນກິນແລ້ວບໍ່? ແບ່ງ ມື້ນີ້ ເອົາໄວ້ຫຼາຍມື້ແທ້ ມັນບໍ່ເສຍແລ້ວບໍ່? ກໍບໍ່ເດ້ ເພາະວ່າປີ້ງເອົາໄວ້. ໃສ ປະຕູເພິ່ນຢູ່ໃສ? ໂອ້ ໂຕ ເຮັດຫຍັງປະຕູເຮົາ? ໂອ້ຍເນາະ ສະບາຍດີ ສະບາຍດີຈ້າ. ສະບາຍດີ. ໂດຍເນາະ. ໂອ້ ອັນນີ້ ອັນເພິ່ນມາເບິ່ງເຮືອນງາມບໍ່? ໂດຍ ເຮືອນງາມແລ້ວ. ໂດຍ ໂດຍ. ມື້ເຂົາມາເບິ່ງເຂົາດີໃຈເດ້ ດີໃຈເດ້ ເຮືອນງາມ ເຂົາວ່າເຮືອນຕົ້ນກ້າ. ໂອ້ ໃຜກໍຍອງ ໃຜກໍຍອງວ່າງາມເຮືອນຕົ້ນກ້າ. ເອົາ ເຮັດຫຍັງກິນມື້ນີ້ ເຮັດຫຍັງກິນ? ເຮັດເຂົ້າປຸ້ນ ເຂົ້າປຸ້ນ. ເຮັດເຂົ້າປຸ້ນ. ໂອ້ ນັ່ງຜິງໄຟນີ້ເນາະ. ເດ້ ປະຕູລາວກໍມີເສື້ອໃໝ່ໃສ່ຢູ່ເດ້ ລາວຫາກບໍ່ຢາກໃສ່ເນາະ. ເສື້ອນີ້ແຫຼະ ຫາມື້ນັ້ນ ເພາະວ່າຫາມື້ນັ້ນເສື້ອ ໂດຍ ເສື້ອລຸງຈັນ ຈັນນັ້ນຊື້ໃຫ້. ໝໍ້ທີ່ຊື້ມາໃຫ້ຫັ້ນບໍ່ ນີ້ແມ່ນບໍ່? ບໍ່ແມ່ນ ບໍ່ແມ່ນເນາະ. ໂອ້ ໝໍ້ນັ້ນ ແຕກ ເອົາໄວ້ ເຮັດກິນແລ້ວກໍເອົາໄວ້ໃນເຮືອນ ເຮັດກິນແລ້ວເອົາໄວ້ໃນເຮືອນ. ຄິດວ່າມັນເພແລ້ວນະ ກະບັດໜ້າຊິບໍ່ໄດ້ຊື້ແບບນີ້ຫັ້ນນະ. ມັນກໍທົນຢູ່ຕິເນາະ. ທົນ ທົນໄດ້ລູກ ອັນນີ້ນະ ທົນຢູ່ເນາະ ແຕ່ວ່າດ້າມຈັບຢາກໄປໜ້ອຍໜຶ່ງ. ຫວຽດເດ້ ໂອ້ ຫວຽດໄປຊື້ເຫຼັກ ຫວຽດຊື້ເຫຼັກ. ໂອ້ ປະໄວ້ຊິ ເຂົາເຈົ້າເອົາໄປໄດ້ນີ້. ຫວຽດ ໂອ້ ລາວຈັບເອົາໄປເລີຍໄດ້ນີ້. ເດັກນ້ອຍ ຫວຽດວ່າເອົາ ເອົາ ຄ່ອຍຄ່ຳແລງລົງກໍຊິເຢັນໆຢ່າງໆແດ່. ຫາກໍມາຮອດມື້ນີ້ກໍໄດ້ເນາະ ມາຮອດກໍເອົາລົດລົງຢູ່ນີ້ ໜ້າທາງນີ້ກໍຂຶ້ນມານີ້ພີ່ນ້ອງເນາະ. ມາພ້ອມກັບທາງລຸງຈັນເພິ່ນ ທາງບ່າວບຸນສາລະວັນເພິ່ນຍັງຊິແລ່ນຂຶ້ນມານຳຫຼັງຢູ່. ເອົາ ອັນນັ້ນເດີເນາະ ອັນວ່າໜໍ່ກ້ວຍຫັ້ນນະ ເບິ່ງ ຂໍອະນຸຍາດເນາະ. ໂອ້ ມັກອີ່ຫຼີເດ້ພີ່ນ້ອງເນາະ ອັນພືດພັນກ້ວຍນີ້ເນາະ. ຢາກເອົາມາປູກຫັ້ນນະ ເອົາແນວມັນມາໄວ້ເດ້ພີ່ນ້ອງເນາະ. ໂອ້ຍ ມີພືດພັນຫຍັງແດ່ນີ້? ພືດດຽວນີ້ ເນາະ ມັນຊິສູງໜ້ອຍໜຶ່ງອັນນີ້. ຕົ້ນນີ້ສູງບໍ່? ຕົ້ນກ້ວຍນີ້ພີ່ນ້ອງເນາະ. ໂອ້ ເຄືອນັ້ນກໍ ໂອ້ ມັນສຸກແລ້ວຕົ້ນນັ້ນເນາະ. ແມ່ນໜູກິນເບິດແລ້ວບໍ່ຫະ? ເດັກນ້ອຍ ໃຊ່ ເນາະ ໃຊ່ ເອົາສ່ຳປູກມັນຕິດໄດ້ໄໝເດີ. ເພາະວ່າອາທິດພຸ້ນແຫຼະ ໂດຍ ວ່າອາທິດເນາະ ຊິເມືອ. ໂຕນີ້ນະມັນໃຫຍ່ ໂຕນີ້ຊ່ຳນີ້ແຫຼະ ບັດມັນອອກປີລະນ້ອຍ. ມັນລີບ ອອກປີລະມັນລີບ. ຕ້ອງເອົາແບບນີ້ເນາະ. ເອົາແບບລູກນີ້ ນີ້ ແບບນີ້ ບັດແລ້ວມັນແທງໜໍ່ຂຶ້ນມາໃໝ່ເນາະ ຕົ້ນກ້ວຍເນາະ. ໂອ້ ຫຼາຍເລີຍພີ່ນ້ອງເນາະ. ຊິຫາພືດພັນທາງບ້ານເພິ່ນນີ້ແຫຼະພີ່ນ້ອງເນາະ ມາປູກໄວ້. ໂອ້ໂຫ ອັນນີ້ກໍໄດ້ ຄາຕົ້ນເລີຍນີ້. ໂດຍ. ກ້ວຍຫຍັງນ້ອງຕຸກາເພິ່ນເອີ້ນນີ້? ຮະ? ກ້ວຍຫຍັງນີ້? ກ້ວຍຫອມບໍ? ກ້ວຍຫອມ ໃສ່ເບິ່ງກ່ອນ. ລືມຄືກັນແຫຼະ. ມັນແຕກໄປເລີຍເນາະ. ໂອ້ໂຫ ພີ່ນ້ອງເນາະ ປົກກະຕິບ່າວເຜິ້ງບໍ່ໄດ້ມັກກິນກ້ວຍເດ້ພີ່ນ້ອງເນາະ. ເອົາລອງເບິ່ງກ່ອນ ຖ້າວ່າມັນສຸກຄາຕົ້ນຊິກະ ມັນຊິເປັນແນວໃດ? ວ່າແລ້ວກໍລືມກ້ວຍຢູ່ທ້າຍລົດບ່າວບຸນສາລະວັນເພິ່ນເນາະ ເອົາໄປຝາກລູກ. ໂປຣຕີນລະ ຄຸນປະໂຫຍດຫຼາຍ ກ້ວຍນີ້ເດີ. ໂດຍ ເນາະ ເຫັນໃນຕິກຕັອກເຂົາວ່າກິນກ້ວຍຕອນເຊົ້າໆ ມັນເຮັດໃຫ້ຄວາມສູງມັນສູງຂຶ້ນ. ແມ່ນບໍ່ນ້ອງ? ເອີ ມັນກໍແຊບ ມັນຫອມ. ທຳມະຊາດ ທຳມະຊາດພີ່ນ້ອງ. ແຊບ. ອັນນີ້ຍັງບໍ່ໄດ້ແກ່ເທົ່າໃດ ແຕ່ມັນ ມັນສຸກກ່ອນບໍ່? ມັນສຸກກ່ອນ. ມັນຈະຕາຍແບບນັ້ນນະ ຕົ້ນກ້ວຍຊິຕາຍ. ແມ່ນ ກໍເລີຍໃຫ້ໝາກສຸກກ່ອນ ໃຫ້ຄົນໄດ້ກິນເນາະ. ຜັກຊີລາວພີ່ນ້ອງເນາະ ແຊລມອນດອງຄືຊິຄັກ ຜັກຊີນີ້. ຜັກບົວບໍ່ນີ້ນ້ອງ? ຜັກຫອມບໍ່ນີ້? ຜັກຫອມ ຜັກຫອມ ຫອມ ຫອມບົວ ຫອມບົວ ພາສາລາວ. ເປັນຫອມບົວອັນຂອງຫວຽດນະ ຫົວໃຫຍ່. ໂດຍ ຜັກອັນນີ້ເພິ່ນນະງາມ ງາມອີ່ຫຼີເນາະ. ຕອນແລກ ໂອ້ ນ້ອຍໆ ແຕ່ມັນຫຼາຍ. ມີອາຍະ ມັນແມ່ຕູ້ເພິ່ນຖອນແລ້ວມາປູກໃໝ່ໄດ້ນີ້ ມັນຈຶ່ງງາມຊີ້ພີ່ນ້ອງເນາະ. ເພາະວ່າເພິ່ນ ທາງອາຍະເພິ່ນກະເຮັດແບບນີ້ຕະຫຼອດແຫຼະ. ເພາະວ່າຕອນແລກກະເຮັດແບບວ່າຫຼາຍໆກ່ອນ ເອົາໄປຖອນໄປປູກບ່ອນໃໝ່ເນາະ ມັນຈຶ່ງງາມ. ໂດຍ ເອົາເນາະ ເລື່ອງເຮືອນຊານບ້ານຊ່ອງກະຄ່ອຍເປັນຄ່ອຍໄປເນາະ ນ້ອງຕົ້ນກ້າເນາະ. ໂດຍ ອ້າຍເພິ່ນໂທມາຫຼິ້ນນຳຢູ່ບໍ່? ໂທມາຫຼິ້ນ. ເພິ່ນວ່າແນວໃດ? ເພິ່ນເຫັນຮູບຊົງຂອງເຮືອນຊານແຫຼະ. ໂດຍ ເພິ່ນວ່າງາມຢູ່ບໍ່? ເພິ່ນມັກຢູ່ບໍ່? ງາມ ເພິ່ນວ່າ. ຖ່າຍເອົາໄວ້ແລ້ວ. ຖ່າຍໄວ້ແລ້ວ. ງາມອີ່ຫຼີເດ້ພີ່ນ້ອງເນາະ ນີ້ກໍໄດ້. ໂອ້ຍເນາະ ເອົາຈັກ ມັນແລ້ວໄວຢູ່ ຫາກນີ້ແຫຼະ ຕາມງົບຕາມກຳລັງເພິ່ນນີ້ແຫຼະພີ່ນ້ອງເນາະ. ເຮົາບໍ່ເພິ່ງກໍເປັນແຂ້ງເປັນຂາໃຫ້ພີ່ນ້ອງເນາະ. ກໍບໍ່ໄດ້ມີກຳລັງວັງຊາຫຍັງມາຊ່ອຍເພິ່ນຫຼາຍດອກພີ່ນ້ອງເນາະ ມີແຕ່ເຫື່ອແຕ່ແຮງເນາະ ແຕ່ຈິດໃຈແຫຼະສູ້ເອົາ. ທາງນັ້ນເພິ່ນກຳລັງສ້າງບໍ່ ທາງນັ້ນກໍໄດ້? ໂດຍ ແມ່ນໆຢູ່ເນາະ ສ້າງເຮືອນ. ອັນນີ້ນີ້ ອັນນີ້ນີ້ທຳຄວາມສະອາດຕະຫຼອດເດີ ຢ່າໃຫ້ມັນມີໃບໄມ້ໃບຕອກຫຼາຍເດີນ້ອງເດີ. ຊິປັດນີ້ຕະຫຼອດແຫຼະຕອນເຊົ້າ. ດີໆໆ ແລະປັດກວາດໃຫ້ມັນສະອາດສະອ້າງຕະຫຼຸ່ມຕະລ່າງເດີເນາະ. ໂດຍ ຄືຊິແຫຼະນີ້ ແຂກໄປໄກມາເພິ່ນກໍມານັ່ງມາແອ່ນມາແວ່ມາຫຼິ້ນມາຫົວເນາະ. ໂດຍ ອັນນີ້ເປັນເປືອກໄມ້ທີ່ລອກອອກພີ່ນ້ອງເນາະ ໄມ້ຖືວ່າບໍ່ເຕັມເສັ້ນປານໃດຫັ້ນນະເນາະ ຄືວ່າຫິມໆເນາະ ກໍບໍ່ເປັນຫຍັງ ກໍງາມ ແໜ້ນໜາ ຈັບນັອດຢ່າງດີ. ຂາດຫຍັງອັນໜຶ່ງ ຍັງນັອດດຽວພີ່ນ້ອງເນາະ ເພິ່ນເຈາະແລ້ວແຫຼະ ແຕ່ວ່າຍັງບໍ່ທັນໄດ້ຊື້ມາໃສ່ຢູ່ເນາະ ເບິດງົບປະມານລະ ປະມານ 25 ເຊັນ 24 25 ເຊັນນີ້ແຫຼະເນາະ ນັອດ. ອັນນັ້ນເພິ່ນ ຊາວບ້ານເພິ່ນມາເບິ່ງບໍ່ນັ້ນກໍໄດ້. ໂດຍ ມື້ນີ້ນ້ອງຕົ້ນກ້າ ນາຍຊິຖາມ ທາງຊາວບ້ານເພິ່ນມາເບິ່ງຫຼາຍບໍ່? ອ້າວ ບາງມື້ກໍຫຼາຍ ບາງມື້ກໍບໍ່ຄ່ອຍໄດ້ຫຼາຍ ເພາະວ່າເພິ່ນກໍໄປເຮັດວຽກຢູ່ຫັ້ນ. ສ່ວນຫຼາຍທາງບ້ານນີ້ໄປເຮັດວຽກຮັບຈ້າງຈີນ. ຮັບຈ້າງຈີນ ແຕ່ເພິ່ນມາ ເພິ່ນວ່າແນວໃດແດ່? ເພິ່ນມາ ເພິ່ນມາຫຼິ້ນແຫຼະ ເພິ່ນວ່າ ໂອ້ ງາມ ເພິ່ນກໍວ່າ ເຫັນຢູ່ແບບວ່າເຮືອນເຂົາຊອຍ ແຕ່ເຮືອນເຂົາແບບວ່າເຫັນຄືນ້ອຍໆ ເຂົາວ່າ. ເຮືອນນີ້ຫົກເສົາ ແຕ່ເຫັນຄືໃຫຍ່ໆ ງາມໆ ເຂົາວ່າ. ເນາະ ຢ່າງນັ້ນ ຊາວບ້ານເພິ່ນເຫັນຢູ່ເນາະ. ໂດຍ ແຕ່ເຫັນທາງທີມງານໄປຊ່ອຍຢູ່ພີ່ນ້ອງເນາະ ແຕ່ວ່າເບິ່ງຄືນ້ອຍນີ້ ທີ່ຈິງບໍ່ໄດ້ນ້ອຍເດ້ພີ່ນ້ອງເນາະ. ເອົ້າ ເພິ່ນມາຄັ້ງແລກ ເພິ່ນແຕ່ເກົ່າເດ້ ຊະ ເຮືອນໂຕເກົ່າບໍ່ມີຄົນມາບໍ່ນ້ອງ? ກໍບໍ່ແຫຼະ ເນາະ ເຂົາກໍບໍ່ຄ່ອຍໄດ້ມາແຫຼະ. ບໍ່ມີໃຜມາເລີຍ ມີວຽກນຳນັ້ນເຂົາມາ. ບັດນີ້ພໍປູກສ້າງເຮືອນຂຶ້ນ ເພິ່ນ ມາຫຼິ້ນ ບໍ່ເຄີຍເຫັນ ເພິ່ນຢາກເຫັນເນາະ ເພິ່ນບໍ່ຢາກເຊື່ອແຫຼະເນາະວ່າມີຄົນມາຊ່ອຍອີ່ຫຼີ. ໂດຍ ເພິ່ນກໍມາເບິ່ງດ້ວຍຕາຈຳເອງວ່າຊັ້ນຊະພີ່ນ້ອງເນາະ. ເອົາ ເອົາ ທົນເອົາອີກໜ້ອຍໜຶ່ງພີ່ນ້ອງເນາະ. ໄມ້ເຊລາ ໄມ້ເຊລາເຫຼືອສອງແຜ່ນເນາະ. ໂດຍ ເຫຼືອສອງແຜ່ນນີ້ຊິໃຫ້ເພິ່ນອັນນັ້ນ ເຮັດຕົບແຕ່ງທາງໜ້າຫັ້ນແຫຼະພີ່ນ້ອງເນາະ ເງະໆລົງມາໜ້ອຍໜຶ່ງເນາະ. ເພິ່ນປິດພັດຫຼອກພັດລົມຮຽບຮ້ອຍແລ້ວ ໂທລະສັບກໍເລີ່ມຊິບໍ່ເຫັນຮຸ່ງແລ້ວພີ່ນ້ອງເນາະ ມືດ ນີ້ ແຕ່ໃນຕານີ້ຍັງເຫັນຢູ່ ແຕ່ວ່າໂທລະສັບມັນຢາກແດງເດ້ ຢາກເປັນພາບແດງພີ່ນ້ອງເນາະ. ເບິ່ງກັນເນາະພີ່ນ້ອງເດີເນາະ. ເອົາປ່ຽນເປັນເລນໜຶ່ງພີ່ນ້ອງເນາະ ຖ້າເລນ 0.5 ຢາກແດງ ເປັນພາບແດງເດ້ເນາະ. ເປັນໃດພີ່ນ້ອງ ປະລຸງເບິ່ງຊ່ວຍກັນເນາະ. ມື້ອື່ນທາງຊ່າງເພິ່ນຊິເຂົ້າມາເຮັດໃຫ້ມັນແລ້ວບໍ່ນ້ອງ? ຕິດສັງກະສີໃຫ້ມັນແລ້ວ. ແມ່ນ ມື້ອື່ນກະມັນຈັນເດ້. ມື້ນີ້ວັນອາທິດເພິ່ນພັກກ່ອນ. ໂດຍ. ເອົາ ຄ່ອຍເປັນຄ່ອຍໄປ. ມື້ນີ້ເຂົາພັກມື້ວັນອາທິດ ເຂົາມາໄປນະມັດສະການ ເຂົາໄປຮ່ວມ. ມີແຕ່ຊິໃຫ້ທາງອ້າຍເພິ່ນເບິ່ງເລື່ອງລູກຕິ່ງເນາະ ຈັກມັດ ແລ້ວກະໄມ້ບັນໄດນີ້ແຫຼະ ເອົາບັນໄດລະກ່ອນເນາະ. ຫີນຊາຍກໍມາແລ້ວນີ້ ປິດໄວ້ຢ່າງດີ ບໍ່ໃຫ້ເດັກນ້ອຍຫຼິ້ນເນາະ. ໂອ້ ເດັກນ້ອຍກໍຖ້າບໍ່ບອກກໍ ໂອ້ ເພິ່ນມັກຫຼິ້ນແບບນີ້ແຫຼະ. ແມ່ນແຫຼະເນາະ ບໍ່ຕິເພິ່ນແລ້ວ ເຮົາຄືກັນແຫຼະ ແຕ່ກີ້ກໍໄດ້ ເພິ່ນບໍ່ຮູ້ຫຍັງ. ໂອ້ ດຽວນີ້ມີຄົນມາຫຼິ້ນມາແອ່ນຫຼາຍເນາະ ຢູ່ບ້ານເຈົ້າເນາະ. ໂດຍ. ແຕ່ເກົ່າເດ້ບໍ່ມີເລີຍ. ແມ່ນ ບໍ່ມີ. ສາມສີ່ຄົນ ແລ້ວເຮືອນນີ້ ຍັງເຕັມແຊວ ໂດຍ ຕັ້ງແຕ່ກະເດືອນແບບວ່າມີລຳໄຍ ອັນນີ້ ບັດລຳໄຍເບິດແລ້ວກໍບໍ່ມີຄົນເບິ່ງນີ້ມາອີກ. ເອົາ ມີແຕ່ທຳຄວາມສະອາດເອົາເດີນ້ອງເດີເນາະ. ເກັບເອົາໄມ້ຕອກຂອກຕາມນີ້ກໍເກັບໄວ້ເນາະ ເອົາມາເຮັດຮົ້ວເຮັດຂັງນີ້ແຫຼະ. ບໍ່ຕ້ອງລຸກລ້ຳພື້ນທີ່ເພິ່ນເດີເນາະ ຢ້ານເພິ່ນວ່າເພິ່ນ ຂຸດໆໜ້ອຍໜຶ່ງແລ້ວວ່າຊິເຮັດສວນ. ເອົາ ນັ້ນແຫຼະ ປູກຜັກສວນຄົວກິນເອງນີ້ແຫຼະເນາະ. ບໍ່ເຮັດສວນຜັກກໍຊິເຮັດມັນນັ້ນ. ມັນ ມັນຄືສາວນາງ ປູກກໍບໍ່ຄ່ອຍໄດ້ຫຼາຍ ປູກໜ້ອຍດຽວກໍໄດ້. ມັນນັ້ນ ມັນກິນອັນນີ້ນີ້. ແມ່ນ ເພາະວ່າ ປູກທັງຕົ້ນນັ້ນກໍໄດ້ພຸ້ນເນາະ. ໂອ້ ບໍ່ຄິດເລີຍໄດ໋ພີ່ນ້ອງເນາະ ວ່າມາຊິປັດກວາດແລ້ວ ບັດນັ້ນນີ້ມັນຊິເປັນເດີ່ນງາມແບບນີ້ເນາະ. ໂດຍ. ແຕ່ກີ້ມາກໍຮົກອືຄືຢູ່ເນາະ ມີແຕ່ປ່າ. ບໍ່ຄືແບບນີ້ເລີຍ. ແມ່ນ ມາຄືມື້ນີ້ ໂອ້ ເຂົ້າມາບໍ່ຢ້ານຫຍັງແລ້ວເນາະ. ແຕ່ເກົ່າຊິເຂົ້າມາຢ້ານ ຍ່ອງຕີນໄປກໍບໍ່ໄດ້ ມີນ້ຳວອກນ້ຳວາຍແຖວນີ້ນະ. ຢ້ານງູອີກ. ແມ່ນ ຢ້ານງູງຽວ ແຕ່ງູງຽວບໍ່ມີດອກ ຢ້ານແຕ່ຕະເຂັບ ຂີ້ເຂັບ ຕະຂາບເຂົ້າໄປພຸ້ນນະເນາະ ແມງປ່ອງ ແມງງອດ ແມງເຫົ່າພຸ້ນແຫຼະເນາະ. ນີ້ກໍທາງພໍ່ຕູ້ເພິ່ນເຮັດໄວ້ໃຫ້ແຂກຄົນເພິ່ນນັ່ງເນາະ. ໂດຍ. ເອົາ ມືດຄ່ຳແລ້ວພີ່ນ້ອງເນາະ ທາງພໍ່ເພິ່ນກໍຊິຂໍຕົວລ່ຳລາກ່ອນເດີຊັ້ນເດີ. ໂດຍ. ເນາະ ໄປພຸ້ນແຫຼະ ທາງບ້ານນ້ອງອາເຈືອງເພິ່ນກ່ອນເນາະ ຖິ້ມເຂົ້າຂອງໄວ້ໃຫ້ທາງນ້ອງເພິ່ນ ມື້ນັ້ນຈັກໄດ້ຫຼືບໍ່ເນາະ ຊິລອງໄປຖາມນ້ອງເພິ່ນເບິ່ງກ່ອນເນາະ ເອົາຂະໜົມກັບລູກຊີ້ນແບ່ງໄວ້ໃຫ້ນ້ອງເພິ່ນນຳມື້ໜ້າເນາະ. ໂດຍ. ໄປພຸ້ນແຫຼະ ເຮົາໄປທາງລາທາງແມ່ຕູ້ປະຕູເພິ່ນພຸ້ນແຫຼະ. ເອົາເນາະ ພີ່ນ້ອງເອີຍ ຄືເຫັນນີ້ແຫຼະເນາະ ລໍຖ້າອີກຈັກໜ້ອຍກ່ອນເນາະ ທາງພີ່ເພິ່ນກະຫາກະແລ້ວວຽກປີໃໝ່ປີເໝືອນເນາະ ທາງເພິ່ນກະຈຳເປັນຕ້ອງໃຊ້ເງິນ. ນີ້ແຫຼະສະພາບຕະກີ້ກະຊິມີເຮືອນຫຼັງໜຶ່ງຢູ່ນີ້ພີ່ນ້ອງເນາະ ຕໍ່ກັນເນາະ ຫຼັງຄາກະຮົ່ວ ໜ້າຝົນກະໄດ້. ເອົາໃສ່ໄປຕູ້ໄປໃສ່ເລີຍ. ເອົາ ຈັກໄດ້ຍິນຫຼືບໍ່ພີ່ນ້ອງເນາະ ທາງສຽງກະຢາກຄ່ອຍໆໄດ໋ເນາະ ກະຂໍໂທດຂໍອະໄພນຳຫຼາຍໆ. ເພິ່ນເອົາໄກ່ໄປນອນບໍ່? ນີ້ທາງນີ້ໄດ້ຫຍັງກິນ ໄປເບິ່ງດູນ້ອງຕຸນກະ ໄດ້ມີຫຍັງບໍ່? ແມ່ນ. ເພິ່ນມາຫຼິ້ນມາແອ່ນນຳພີ່ນ້ອງເນາະ. ຫຼັກອັນນີ້ພັງໄວ້ກໍໄດ້ເດີນ້ອງຕົ້ນກ້າເດີ ບໍ່ແລ້ວເດີ ປະຕູພັງໄວ້ດີໆກໍໄດ້. ໂດຍ. ຄືຊິບໍ່ມີລົດ ຕ້ອງມີລົດອີກມາອີກໄດ໋ນີ້. ໂດຍ. ຕ້ອງມີລົດເຂົ້າມາອີກຄັນໜຶ່ງ ລົດເພິ່ນມາສົ່ງໄມ້ເຊລາ ແລ້ວກໍຄືຊິເບິດແລ້ວແຫຼະ. ໂດຍ. ເນາະ ມີລົດເຂົ້າມາອີກຮອບດຽວຄືຊິເບິດເນາະ. ບັດແລ້ວກໍຖ້າບໍ່ໄດ້ໃຊ້ໄດ້ຫຍັງກໍມີແຕ່ເອົາອັນນັ້ນອອກ ກໍສຸດແລ້ວແຕ່ເນາະ ເອົາໄວ້ເຮັດເຮືອນຫ້ອງຄົວ ແລ້ວກໍແລ້ວແຕ່ເນາະ. ເອົາ ໄປກ່ອນຊັ້ນເດີ. ໂດຍ. ໄປກ່ອນເດີພໍ່ຕູ້ເດີ ໄປທາງອື່ນກ່ອນ ດຽວມື້ໜ້າມື້ໃນຊິແວະວຽນເຂົ້າມາຫຼິ້ນມາແອ່ນໃໝ່ເນາະ. ລໍຖ້າເບິ່ງນຳກັນມື້ອື່ນວ່າຊິເປັນແນວໃດ ຫຼັງກອງຫຼັງຄານີ້ເດີເນາະ. ໄປລະເນາະ ສະບາຍດີເຈົ້າ. ສະບາຍດີ. ໂດຍ ໂດຍເນາະ ໄປກ່ອນເດີແມ່ຕູ້ເດີ. ໂດຍ ສະບາຍດີ. ໄປຕະຫຼອດປອດໄພເດີ. ໂດຍ ໂດຍເນາະ ເອົາ ຊິມາຫຼິ້ນມາແອ່ນໃໝ່ເນາະ. ລຸ້ນເບິ່ງອັນສີໄມ້ສີຕອກຝາຂ້າງກໍໄດ້ເນາະ ຕາມວ່າຜູ້ຫຼັກຜູ້ໃຫຍ່ເພິ່ນແຫຼະເນາະ. ມັນກໍຕ້ອງ 8 ລ້ານ 9 ລ້ານ 9 ລ້ານ 5 ເພິ່ນວ່າເນາະ. 80 ບ້ານນ້ອງເຈືອງຫັ້ນນະ 85 ແຜ່ນເນາະ. ໂອ້ ບໍ່ແມ່ນນ້ອຍໆໄດ໋ນີ້ ແຕ່ຕາມຈິງຖ້າເຮັດເຮົາຊິອ້ອມແຕ່ຂ້າງກ່ອນເນາະ. ຈັ່ງໃດກໍລຸ້ນຕື່ມເບິ່ງນຳກັນອີກພີ່ນ້ອງເນາະ. ໂອ້ ທາງບໍ່ເພິ່ງກໍບອກໃຫ້ບໍ່ໄດ້ວ່າຊິໄດ້ສ່ຳໃດເນາະ ກໍສຸດແລ້ວແຕ່ບຸນວາສະໜານ້ອງເພິ່ນພີ່ນ້ອງເນາະ. ອ່ະ ໄປແລ້ວພີ່ນ້ອງເນາະ ພົບກັນຄລິບໜ້າ. ສຳລັບຄລິບນີ້ ທ້າວບ່າວເຜິ້ງຂໍຕົວລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ໄປແລ້ວພີ່ນ້ອງເນາະ ສະບາຍດີເນາະ. ເອົາ ຫຼັກໆກໍຄືຊິເປັນບັນດາງບັນໄດກ່ອນເນາະ ໃຫ້ມີທາງຂຶ້ນທາງຍ່າງກ່ອນເນາະ ຈັ່ງແອ້ມມີແນວໃດກໍລຸ້ນເບິ່ງເນາະ. ສະບາຍດີເຈົ້າ.